ເຈົ້າ ສະບາຍດີ, ມື້ນີ້ເຮົາຈະເດີນທາງໄປຫຼວງພະບາງ, ຊຶ່ງການເລີ່ມຕົ້ນເດີນທາງຂອງເຮົາຄືເລີ່ມຈາກນະຄອນຫຼວງວຽງຈັນ. ເຮົາຈະເດີນທາງໃນຄັ້ງນີ້ຄືເຮົາຈະເດີນທາງດ້ວຍທາງດ່ວນ ແລະ ການເດີນທາງຂອງເຮົາໃນຄັ້ງນີ້ ເຮົາຈະໄປດ້ວຍລົດສ່ວນໂຕ. ເຮົາຈະຂີ່ລົດສ່ວນໂຕໄປ, ເຮົາຈະໃຫ້ລາຍລະອຽດໄລຍະການເດີນທາງຈາກນະຄອນຫຼວງວຽງຈັນໄປຫາຫຼວງພະບາງ ຈະໃຊ້ໄລຍະເວລາເທົ່າໃດ ແລະ ຈະມີສິ່ງໃດ, ຈະມີຈຸດໃດໜ້າຕື່ນເຕັ້ນໃນການເດີນທາງໃນຄັ້ງນີ້. ເຮົາໄປເບິ່ງນຳກັນເລີຍ. ໂອເຄ ຕອນນີ້ເຮົາກໍມາຢູ່ໃນລົດກັນແລ້ວ, ໄປກັນເລີຍ. ໂອເຄ ແລະ ຕອນນີ້ເຮົາກໍໄດ້ເດີນທາງມາຮອດວັງວຽງແລ້ວ, ຊຶ່ງໄລຍະເວລາທີ່ເຮົາເດີນທາງມາຈາກນະຄອນຫຼວງວຽງຈັນຄື 1 ຊົ່ວໂມງເຕັມໆ ຫຼັງຈາກຂຶ້ນຈາກປະຕູນະຄອນຫຼວງວຽງຈັນ ແລະ ຕອນນີ້ຄືຢູ່ປ້ຳນ້ຳມັນ ປຕທ ຂອງເມືອງວັງວຽງ ໃຊ້ເວລາລວມໆຄື 1 ຊົ່ວໂມງເຕັມໆ. ສຳລັບໃຜທີ່ວ່າຂີ່ຢາກໄວໜ້ອຍໜຶ່ງເນາະ, ສຳລັບໃຜທີ່ວ່າຂີ່ຊ້າກໍໜ້າຈະຊົ່ວໂມງກວ່າໆ. ຢາກແນະນຳໃຫ້ບໍ່ຕ້ອງຂີ່ໄວ, ອັນນີ້ຄືເລັ່ງດ່ວນໜ້ອຍໜຶ່ງ ເພາະວ່າເຮົາຕ້ອງໄດ້ໄປຮອດກ່ອນມັນມືດມັນຄ່ຳ. ໂອເຄ ແລະ ຕອນນີ້ເຮົາກໍຮອດ ປຕທ ວັງວຽງລະ ໄປ. ໂອເຄ. ໂອເຄ ໄປ. ແລະ ຕອນນີ້ເຮົາກໍໄດ້ເດີນທາງມາຮອດເມືອງກາສີ ຮອດຈຸດກິນເຂົ້າ, ເຮົາມາພັກແວ່ກິນເຂົ້າ ໄປ. ດຽວໃຫ້ລາຍລະອຽດອີກເທື່ອໜຶ່ງ. ອັນ ມີເຝີບໍ່? ກິນເຝີບໍ່? ເອົາເຝີເນາະ. ໂອເຄ. ໂອເຄ ແລະ ຕອນນີ້ເຮົາກໍຢູ່ຮ້ານເຂົ້າ ແວ່ກິນເຂົ້າຢູ່ເມືອງກາສີ ເຊິ່ງທີມງານເຮົາໄດ້ມາແວ່ກິນເຝີຢູ່ນີ້ ມາແວ່ກິນເຂົ້າ. ການເດີນທາງຂອງເຮົາມາ ອອກມາຈາກວັງວຽງ ອອກມາຈາກວັງວຽງຫາເມືອງກາສີ ຮອດຈຸດນີ້ແມ່ນໃຊ້ເວລາຊົ່ວໂມງເຄິ່ງ 1 ຊົ່ວໂມງກັບ 30 ນາທີ. ແລະ ແຕ່ນີ້ຕໍ່ໄປຫາ ເຮົາບໍ່ໝັ້ນໃຈວ່າຊິຂຶ້ນທາງພູເກົ້າຫຼັກ ຫຼືວ່າເຮົາຕ້ອງໄດ້ໄປທາງເກົ່າ ເພາະວ່າຊ່ວງນີ້ສະພາບອາກາດມັນແປປວນ ຢ້ານທາງບໍ່ດີແດ່. ດຽວເຮົາກໍລອງໄປເບິ່ງວ່າເຮົາຊິຂຶ້ນທາງພູເກົ້າຫຼັກ ຫຼືວ່າໄປທາງພູຄູນທາງເກົ່າ. ມີແຕ່ວ່າໄປ ດຽວໄປເບິ່ງບັນຍາກາດ ດຽວຈະໄປບອກອີກຄັ້ງໜຶ່ງ ຮອດພູເກົ້າຫຼັກແມ່ນເຮົາຮອດປະມານຈັກໂມງ ຈັກນາທີໃນການເດີນທາງຂອງເຮົາ. ໂອເຄ ແລະ ຕອນນີ້ເຮົາຖ້າກິນເຂົ້າກັນກ່ອນ. ໂອເຄ ມາ ເຮົາເດີນທາງໄປຕໍ່ຈາກເມືອງກາສີໄປສູ່ຫຼວງພະບາງ ໄປກັນເລີຍ. ຕອນນີ້ເຮົາມາຮອດຈຸດຊົມວິວຂອງພູເກົ້າຫຼັກແລ້ວ. ເມື່ອຍຂີ່ລົດຂຶ້ນພູ ອາກາດເຢັນ. ຕອນນີ້ຄືນ້ຳໝອກ ໃນບໍລິເວນນີ້ເຕັມແຕ່ນ້ຳໝອກ ເຮົາຫຼຽວເບິ່ງບໍ່ເຫັນຫຍັງເລີຍ. ໃຊ້ເວລາເດີນທາງຕັ້ງແຕ່ກາສີ ຈຸດທີ່ເຮົາກິນເຂົ້າ ໃຊ້ເວລາເກືອບ 1 ຊົ່ວໂມງ ເກືອບ 1 ຊົ່ວໂມງ ເຮົາກໍມາຮອດຈຸດຊົມວິວຈຸດນີ້. ຄືຂໍ້ດີຂອງການທີ່ເຮົາມາທາງພູເກົ້າຫຼັກ ຄືມັນຈະລົດໄລຍະເວລາທີ່ເຮົາເດີນທາງຫຼາຍກວ່າທາງພູຄູນ ຫຼືວ່າທາງເກົ່າ 2 ຫາ 3 ຊົ່ວໂມງ. ອັນນີ້ກໍບໍ່ຮູ້ລາຍລະອຽດປານໃດ ແຕ່ວ່າມັນຈະໃຊ້ເວລາໄວກວ່າຢູ່ແລ້ວ. ສະນັ້ນກໍເລີຍຢາກມາທາງນີ້ ຖືວ່າມາທາງນີ້ ເສັ້ນທາງນີ້ໂຄດອັນຕະລາຍ. ໃຜທີ່ວ່າຂັບລົດຍັງບໍ່ເກັ່ງ ຫຼືວ່າຍັງບໍ່ມີປະສົບການ ກໍບໍ່ຢາກໃຫ້ຂຶ້ນມາທາງນີ້. ແຕ່ວ່າມາຮອດຈຸດນີ້ກໍຖືວ່າໂອເຄ. ຖ້າວ່າຮອດຈຸດຊົມວິວຈຸດນີ້ແລ້ວ ຄືເຮົາຈະຜ່ານອຸປະສັກຕັ້ງແຕ່ທາງທີ່ເຮົາມາແຕ່ວຽງຈັນ ມາເມືອງຫຼວງພະບາງ. ອັນນີ້ຄືຈຸດນີ້ຄືເຮົາຈະເບິດຕໍ່ໄປ ຄືຈະເປັນເສັ້ນທາງດີ ແລ້ວກໍຈະສະບາຍກ່ອນເກົ່າ. ຕັ້ງແຕ່ນີ້ຕໍ່ໄປ ແຕ່ນີ້ໄປຍັງເຫຼືອໄປຮອດຫຼວງພະບາງ ຍັງເຫຼືອອີກຫຼວງພະບາງ ຄືຈຸດສຸດທ້າຍ ຈຸດປາຍທາງທີ່ເຮົາຈະໄປ. ໂອເຄ ຍັງເຫຼືອພວກຫຼວງພະບາງເດີ ເຮົາໄປເຈີກັນທີ່ຫຼວງພະບາງ ໄປ. ຕອນນີ້ເຮົາມາຮອດຫຼວງພະບາງແລ້ວ. ເຮົາໃຊ້ເວລາຕັ້ງແຕ່ພູເກົ້າຫຼັກມາຫາຫຼວງພະບາງທັງໝົດ 3 ຊົ່ວໂມງເຕັມໆ. ຕອນນີ້ຟ້າມັນກໍຢາກເລີ່ມມືດໆ. ດຽວໄປເບິ່ງຈຸດທີ່ກິນເຂົ້າ ວ່າຕອນແລງນີ້ເຮົາຊິກິນຫຍັງກັນ. ໄປເລີຍໄປ.